ເປັນຈຳນວນເງິນ 4 ລ້ານກີບເນາະ. ໂດຍ. ລວມເບິດແລ້ວກະ ຕອນນີ້ກະມີຢູ່ 9 ລ້ານກັບ 1000 ເນາະ. ໂດຍ. ຊື້ເຂົ້າຊື້ນ້ຳ ແລ້ວກະມອບເງິນໃຫ້ແຫຼະເນາະ. ໂດຍ. ເປັນທາງເອື້ອຍສິງ ປະຖຳມະວົງເນາະ. ໂດຍ. ໄດ້ຝາກເງິນມາຮ່ວມສົມທົບຊື້ລົດຈັກໃຫ້ກັບເຈົ້າເດີ. ໂດຍ. ມີແຕ່ໃຫ້ນ້ອງຝາກຂອບອົກຂອບໃຈທາງເອື້ອຍເພິ່ນແດ່ເດີ. ໂດຍ. ໂດຍ. ຂອບໃຈຫຼາຍໆເດີ ທາງເອື້ອຍທັນວົງ ຂໍໃຫ້ຢູ່ດີມີແຮງ ຂໍໃຫ້ສຸຂະພາບ. ຄຶ້ມມາແລ້ວບາດນີ້ພີ່ນ້ອງ ມື້ເຊົ້ານີ້ແດດອອກເນາະ ຕົກມາບາດນີ້ ປາດໂທ້ ຄືຝົນຊິຕົກກໍໄດ້ພີ່ນ້ອງເອີຍເນາະ ຄຶ້ມໆມາແລ້ວພີ່ນ້ອງເອີຍ. ເອົາ ມື້ນີ້ກໍມາຢູ່ເຮືອນບ່າວສອນພີ່ນ້ອງເອີຍເນາະ ກໍຖືວ່າມີຂ່າວດີມາແຈ້ງເພີ່ມເຕີມເນາະ ຫຼັງຈາກທີ່ວ່າບ່າວຊຽງເນາະ ໄດ້ແຈ້ງຍອດສົມທົບເລື່ອງລົດເລື່ອງລາງເນາະ ກະທາງເພິ່ນກະມີມາເພີ່ມເຕີມອີກເນາະ ເປັນທາງເອື້ອຍໃຈດີຄົນເກົ່າຄົນເດີມ ທາງເອື້ອຍສິງເນາະ ປະຖຳມະວົງ ຄືເກົ່າຄືເດີມ ໄດ້ຮ່ວມສົມທົບມາ 4 ລ້ານກີບເນາະ ຊິໄດ້ຊື້ລົດໃຫ້ກັບບ່າວສອນເນາະ ແຕ່ບໍ່ຮູ້ວ່າຍອດຕອນນີ້ມີເທົ່າໃດແລ້ວພີ່ນ້ອງເອີຍເນາະ. ເອົາ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນເດີພີ່ນ້ອງເນາະ. ພົບພໍ້ກັນ ບັນຍາກາດມືດໆແດ່ມື້ນີ້ພີ່ນ້ອງເນາະ ຈັ່ງໃດກະລຸ້ນນຳກັນວ່າບ່າວສອນເຮົາຊິໄດ້ລົດມື້ໃດ ແລ້ວກະຍອດສົມທົບມີເທົ່າໃດແລ້ວຕອນນີ້ພີ່ນ້ອງເນາະ. ສ່ວນວ່າບຸນມື້ນີ້ກະຊິມາແຈ້ງຂ່າວດີທາງນ້ອງເພິ່ນກ່ອນ ມາບັດຜູ້ ເຮັດຈັງເດ້ພີ່ນ້ອງເອີຍ ຈາກມັນບໍ່ຕາຍບໍ່ນີ້ເນາະ. ໂອ້ ພີ່ນ້ອງເອີຍເນາະ ຜູ້ ມັນບໍ່ຕາຍບໍ່ສອນ? ບໍ່ ຮະ? ມັນບໍ່ຕາຍດອກ ລົດຄູ່ໃຈເຮົາ ລົດຄູ່ໃຈ ມັນຊິເປັນອີຫ້າງ ມັນກໍ ຮະ? ໃຫ້ເຮົາທຸກຢ່າງ ບໍ່? ໂດຍ. ໂອ້ຍ ພີ່ນ້ອງເອີຍ ພໍໄດ້ໃຊ້ງານພໍ ລົດຄູ່ໃຈເນາະ ລົດຄູ່ໃຈ ໂດຍ ເຈົ້າບໍ່ໄດ້ລ້າງກໍຈຳເປັນລະ ໃຊ້ງານມັນຄູ່ປີ ໃຊ້ງານມັນຄູ່ປີ. ອັນນີ້ຈັກປີແລ້ວບໍ່ໄດ້ລ້າງນີ້? ລ້າງຄືກັນ ລ້າງຢູ່ບໍ່? ແຕ່ຂຶ້ນພູຂຶ້ນອີຫຍັງມັນກໍຂີ້ລາຍຄືເກົ່າ. ເອີ ເອົານ້ຳບໍ່ເຂົ້າອັນຫົວທົ່ງຫົວທຽນບໍ່? ເຂົ້າລະ ມັນແຫ້ງຈິງ ມັນຕິດ ມັນຊິຕິດໄດ້ຢູ່ບໍ່ນີ້? ເບິ່ງນີ້ໄມ້ກ່ອນພີ່ນ້ອງເອີຍ ຈັກແຫຼະ ມັນຖືກນ້ຳແລ້ວ ໃຫ້ມັນແຫ້ງກ່ອນ ໃຫ້ມັນແຫ້ງກ່ອນ. ໂດຍ. ຈັກຊິໄດ້ຫຼືບໍ່? ຈັກ ຕາຍບາດນີ້ ມັນຊິບໍ່ຕາຍບໍ່ເຮີ້ຍ? ຫຶ? ໃຫ້ມັນ ເອົາ ພີ່ນ້ອງເອີຍ ມັນຕິດນ້ຳ ມັນດັບກ່ອນ ເທື່ອກໍມັນຕິດ ເທື່ອກໍມັນບໍ່ໄດ້ຕິດ. ມັນນ້ຳຢູ່ເດ້. ໃສ ໂອ້ຍ ສົງໄສຊິຕິດບໍ່ໄດ້ແລ້ວນີ້ເນາະ. ໂດຍ. ເອີ ລ້າງຄັກລ້າງໂພ ອັນນ້ຳເຂົ້າຫົວທຽນນີ້ ດຽວຈັກໜ່ອຍຈັ່ງຢັນເບິ່ງພີ່ນ້ອງເອີຍເນາະ. ໂດຍ. ລົດຄູ່ໃຈລາວ ຖິ້ມໄດ້ບໍ່ສອນຄັນນີ້? ໂອ້ຍ ບໍ່ຢາກບໍ່ ບໍ່ຢາກບໍ່ ພໍໄດ້ແກ່ກ້ວຍແກ່ຫຍັງ. ສົມມຸດວ່າມີຄັນໃໝ່ນີ້ຊິຖິ້ມບໍ່ຄັນນີ້? ບໍ່ລະ. ບໍ່ຖິ້ມບໍ່? ບໍ່ຖິ້ມລະ ມັນຄູ່ໃຈເຮົາ ມັນຄູ່ໃຈວ່າຕິ ມູນມັງໄດ້ນີ້ເນາະ. ໂດຍ. ມູນມັງຄູ່ໃຈເລີຍຄັນນີ້ພີ່ນ້ອງເອີຍເນາະ ຊິຕາຍຊິຫຍັງກໍສ້ອມແປງເອົາຈົນກັບມາໄດ້. ໂດຍ. ໂອ້ ຈັກຊິຕິດຫຼືບໍ່ໄດ້ບາດນີ້ນະ ຫຼັງຈາກທີ່ວ່າເອົານ້ຳລ້າງແລ້ວບາດນີ້ເນາະ. ເບາະນີ້ບໍ່ຄ່ອຍໄດ້ເປີດດອກ ເປີດນ້ຳມັນນີ້ມີແຕ່ໝູນຈືດນີ້ພີ່ນ້ອງເອີຍເນາະ ໝູນຕົວນີ້ແຫຼະ ງາມເນາະ. ລ້າງລົດກ່ອນລາວວ່າ. ໂດຍ ເນາະ ສະບາຍດີເດີ. ເອົາ ສະບາຍດີ ສະບາຍດີ. ໂດຍ ສະບາຍດີ. ເອົາ ພົບພໍ້ກັນມື້ນີ້ກະ ເພິ່ນກຳລັງທຳຄວາມສະອາດລົດອີຫ້າງເພິ່ນເນາະ. ໂດຍ. ເປັນຈັ່ງໃດ ມີຍອດສົມທົບມາເທົ່າໃດແລ້ວ? ມີທາງລຸງຈັນ ລ້ານໜຶ່ງ ລ້ານໜຶ່ງ ແລ້ວກໍມີທາງບ່າວຊຽງ ທາງບ່າວຊຽງ ໂດຍ 4 ລ້ານ 4 ລ້ານເນາະ. ໂດຍ. ໂອ້ ໄດ້ ຫາກໍໄດ້ 4 ລ້ານກັບ 1000 1000 ເນາະ. ເຮີ້ຍ ໂດຍ. ບໍ່ແມ່ນຕິ? ບ່າວຈັນ ບ່າວຊຽງ 4 ລ້ານ. ໂດຍ. 4 ລ້ານ 1000. ໂດຍ. ບ່າວຈັນ 1 ລ້ານ. ໂດຍ 1 ລ້ານກີບ. ເອີ ມັນກໍເປັນຫ້າແຫຼະ. ໂດຍ. 5 ລ້ານກັບ 1000 ເນາະ. ໂດຍ. ແຕ່ວ່າລະ ລົດນີ້ກະລາຄາ 20000 ປາຍ ພີ່ນ້ອງເນາະ. ລາຄາ 20000 ປາຍ. ຖ້າວ່າເຮົາຊິເອົາອັນວ່າຂອງໄທມືສອງນີ້ ຄືເວົ້ານະ ມັນແພງເນາະ ມັນແພງ. ເຮົາຕ້ອງເອົາໂຕລຸ້ນມາເລທີ່ວ່າເຮົາເຄີຍຊື້ກໍໄດ້ ມັນເອກະສານຄົບນັ້ນນະ ໄປໃສກໍໄດ້. ຖ້າເຮົາຊື້ໂຕຄືນຳຫວຽດນີ້ ໄປໃສກໍຄືເວົ້ານະ ຕຳຫຼວດເຫັນເພິ່ນຈັບໂຕນີ້ເນາະ ມັນບໍ່ໄດ້ມີເອກະສານເດ້. ລົດເຖື່ອນ ລົດລັກ ເວົ້າງ່າຍ ຂີ່ໄດ້ຢູ່ ແຕ່ວ່າຖ້າຕຳຫຼວດເພິ່ນເຫັນເພິ່ນກໍເອົາຄືກັນເນາະ. ເອົາ ລ້າງ ຈັກວ່າຊິຕາຍມັບໝາ ໂດຍ ຈັກພີ່ນ້ອງເອີຍ. ຂັດຖູຊູສະວີວານມັນ. ທຳຄວາມສະອາດມັນຕິ. ໂດຍ ພໍໃຫ້ມັນມີແຮງແດ່. ມັນບໍ່ມີດິນ ບໍ່ມີຫຍັງ. ມັນກໍມີກຳລັງໃຈຄືກັນເດີ ເຈົ້າຂອງເຮົາກໍຮັກແພງເຮົາເນາະ. ກີ້ນີ້ກໍລ້າງລົດບ່າວເຄີຍລາ. ລ້າງຊ່ອຍມັນ. ມີແຕ່ຂີ້ຕົມລົດມັນ. ໂດຍ. ຈັກມັນໄປໃສ. ລົດມັນນີ້ໄປລຸຍຂີ້ຕົມໃສເນາະ. ໂດຍ. ລ້າງລົດກ່ອນພີ່ນ້ອງເອີຍເນາະ ທຳຄວາມສະອາດກ່ອນເນາະ ເພາະວ່າ ໂດຍ ຄັນໃໝ່ກໍຈັກຍາມໃດຊິໄດ້ເນາະ ສອນເນາະ. ໂດຍ. ຫາກະໄດ້ 5 ລ້ານກັບ 1000 ພີ່ນ້ອງເອີຍເນາະ. ເອົາ ລຸ້ນນຳກັນວ່າຫຼັງຈາກລ້າງແລ້ວ ມັນຊິຕິດໄດ້ຫຼືບໍ່ ພີ່ນ້ອງເອີຍ. ເນາະ ໂອ້ ສີດເຂົ້າໄປ. ສະເຕີມື້ນີ້ຕ້ອງສະເຕີໃຫຍ່ເພື່ອເຮົາບືນເດ້ ເຮົາບືນຂຶ້ນພູຂຶ້ນເຂົາ. ຍານແລ້ວບໍ່ບັດນີ້? ຍານແລ້ວ. ຍັງບໍ່ໄດ້ແຂ່ງມັນ. ໂດຍ. ທຳມະດາຊື່ກ່ອນ ຍັງບໍ່ໄດ້ຂຶ້ນຄູຂຶ້ນໄຄ ຂຶ້ນພູ ຍັງບໍ່ໄດ້ຂຶ້ນພູ. ຕາມຈິງມັນບໍ່ເປັນຕາລ້າງເລີຍລົດນີ້ເນາະ. ໂດຍ ເຮົາຈຳເປັນລະ ລົດເຮົາ. ລົດຄູ່ໃຈ. ໄປຢູ່ໃສມາໃສ ຂະໜາດເຄີຍລາມື້ນັ້ນຍັງມັນຢືມໃຫ້ຂ້ອຍໄປສົ່ງຢູ່ບ້ານຫຍັງ? ບ້ານໃຫຍ່? ບ້ານແກ້ງຕວງຫັ້ນ. ບໍ່? ບ້ານແກ້ງທອງ. ບ້ານແກ້ງທອງ. ໂດຍ. ອໍ ໄປຮອດບ້ານແກ້ງທອງພຸ້ນໄດ໋ນີ້ນະ. ໂດຍ. ອໍ ຕ້ອງບໍ່ທຳມະດາເດ້ນີ້. ຢູ່ປະໄລກໍໄປກັບເບົາສຽງ ລົດຈົນປີ້ນທອງ. ບໍ່? ໂດຍ. ດີບໍ່ຕາຍຕັ້ງແຕ່ມື້ນັ້ນເນາະ. ໂດຍ. ດິນໄໝ້ຄ່ອນກຸ້ມປານນັ້ນບໍ່? ໂດຍ. ລົດຂ້ອຍຈົນປີ້ນທອງເລີຍມື້ນັ້ນ. ໂດຍ ເນາະ. ລົງຄອງແດ່. ລົງຄອງພ້ອມ. ໂດຍ ມັນຕີລັງກາເລີຍຢູ່ຫັ້ນ. ໂດຍ ໂດຍ. ເອົາ ໃຫ້ເພິ່ນລ້າງລົດແລ້ວກ່ອນເນາະ ພໍດີວ່າບຸນກັບຊິມາແຈ້ງຍອດສົມທົບກັບບ່າວສອນ ພີ່ນ້ອງເອີຍເນາະ. ໃຫ້ລາວລ້າງກ່ອນເນາະ ລ້າງແລ້ວກໍຕິດເບິ່ງກ່ອນວ່າຊິໄດ້ຫຼືບໍ່. ຖ້າບໍ່ໄດ້ບໍ່ແຮງເດ້ນີ້ເນາະ ເພື່ອລາວຊິໄດ້ລົດໃໝ່. ພໍບໍ່? ພໍ. ພໍ ພໍເນາະ. ໃຫ້ມັນມີແຮງແດ່ ມັນໄດ້ອາບນ້ຳອາບໃນແລ້ວ. ຄັນມັນບໍ່ໄດ້ອາບນ້ຳ ລົດມັນກໍເມື່ອຍຄືກັນ. ໂດຍ. ເອົາ ພີ່ນ້ອງເອີຍ ມັນຊິຟື້ນຢູ່ບໍ່? ມາລຸ້ນນຳກັນເນາະ ຫຼັງຈາກຖືກນ້ຳຖືກໃນ. ຄືຄົນຄືກັນ ຖ້າບໍ່ໄດ້ກິນເຂົ້າ ມັນກໍບໍ່ແຊບ ມັນກໍບໍ່ມ່ວນ. ຫິວ. ໂດຍ. ເອົາ ເຄີຍລົງນ້ຳເລິກສ່ຳໃດ? ເຄີຍລົງນ້ຳ ຮະ? ເລິກຢູ່ ແຕ່ມັນຕາຍ. ບໍ່? ໂດຍ. ຕາຍບໍ່? ຕາຍ. ເລືອດລົດ ເຫຼືອແຕ່ກະດູກນີ້. ເຫຼືອແຕ່ກະດູກມັນອີກ? ໂດຍ. ນີ້ຍັງແຕ່ຢູ່ນີ້ຫາງມັນ. ອັນຕອນລົງນ້ຳນະ? ໂດຍ. ໄປລົງຢູ່ໃສນະ? ຢູ່ພຸ້ນ ຢູ່ພູພຸ້ນ. ບໍ່? ຕັ້ງມາບໍ່ໄດ້ບໍ່ ຫຼືວ່າຕັ້ງລົງ? ຕັ້ງລົງ. ຮະ? ເອົາ ຕິດໄດ້ບໍ່ບັດນີ້? ຫຶ? ຕິດໄດ້ຢູ່. ອັນນີ້ອີ່ຫຍັງມັນນີ້ນະ? ເຫຼັກຂາຄ້ຳ. ເຫຼັກຂາຄ້ຳ. ໂດຍ. ໂອ້ ເວລາອັນຕັ້ງຂຶ້ນກ້ວຍບໍ່? ໂດຍ. ອໍ ອັນນີ້ຄືເຫຼັກຂາຄ້ຳມັນ ພີ່ນ້ອງເນາະ. ອັນວ່າ ຖ້າວ່າເຈີໝານີ້ກໍເປັນອາວຸດຕີກໍໄດ້ ພີ່ນ້ອງເນາະ. ຈັບເຕັມແໜ້ນເລີຍ. ໂອ້ ຊ່ຳຊິຕີນີ້ພີ່ນ້ອງເອີຍເນາະ ບໍ່ຫັກງ່າຍດອກ. ບາງຄົນກໍຕີຫົວກັນຕາຍ. ໂອ້ຍ ຄືນນະ ເພິ່ນຊິຕີຫົວຄົນ ໃຫ້ຄ້ຳລົດຕີຫົວຄົນ ບ້າບໍ່ ຕາຍ. ເອົ້າເນາະ ມັນພໍ້ຄົນບໍ່ດີນະ ກໍຕີເອົາລະນີ້ ນຳມັນໃສ່ເອົາລະນີ້. ໂອ້ຍ ບໍ່ກ້າດອກ. ເປັນອາວຸດໄດ໋ນີ້ນະ. ເຮີ້ຍ ໂອ້ ຕິດເສີຍ. ບໍ່ ໃຫ້ມັນແຫ້ງກ່ອນ. ໃຫ້ມັນແຫ້ງກ່ອນແມ່ນບໍ່? ນ້ອຍມັນຈຶ່ງບໍ່ຕິດແລ້ວເດ້. ນີ້ເບິ່ງປຽກນ້ຳມັນ. ບໍ່ຢ້ານມັນຊັອດບໍ່ນີ້? ຊັອດລະເອີຍວ່າ. ຈັກຫຍັງຫຍັງເນາະ. ອອກເບິດເລີຍນະ. ໂດຍ. ຕານີ້ໄຕ້ໄດ້ບໍ່ຕາ? ໄດ້ ໄດ້ເບີເບລີບລາບລານະ ທຳມະດາ. ຄຸນໄດ້. ໂອ້ ຕິດໄດ້ເສີຍ. ເນາະ ຄັກກະດີນີ້ ຄິດວ່າຊິບໍ່ໄດ້ເດ້. ຊ່ຳນີ້ແຫຼະ. ໄດ້ຢູ່ເນາະ. ໂດຍ. ຄັກໆໆໆ ພີ່ນ້ອງເອີຍ. ສັ່ນນ້ຳມັນຫຼືວ່າສັ່ນນ້ຳ? ມີແຕ່ນ້ຳໝົດ. ແຕ່ນ້ຳນະເຂົາ ຄືວ່າແຫຼະ ລົດມັນເປັນລົດລຸຍເນາະ. ໂດຍ. ຕາຍກັນເຮັດໃໝ່ພີ່ນ້ອງເອີຍ. ໂດຍ. ເອົາ ດຽວຖ້າຈັກຄາວເນາະ ດຽວມາບຸນໄປນີ້ກ່ອນ. ເອົາ ຂະເຍົາ ຂະເຍົາເນາະ ເອົານ້ຳອອກຊະ. ໝົດນ້ຳ. ເອີຍ ອົດເອົາ ອົດເອົາເນາະ ສ້ອມແຊມຂີ່ກ່ອນ. ເຮັດຈັ່ງໃດຊະ ມັນຍັງບໍ່ໄດ້ຄັນໃໝ່ ເພາະວ່າຫາກະເລີ່ມ ມັນບໍ່ຕິດແລ້ວ. ຮະ? ເລີ່ມແລ້ວ. ຕາຍ ຕາຍຊ້ຳບາດ. ບໍ່ໄດ້ແລ້ວ ມາໃຫ້ມັນແຫ້ງກ່ອນລະນີ້. ເບິ່ງ. ເກຍເພິ່ນໄດ໋ນີ້ເນາະ. ຕັ້ງກ້ອງໃໝ່ກ່ອນພີ່ນ້ອງເອີຍ ໃຫ້ເຫັນມຸມລາວຄັກໆກ່ອນ ມຸມລົດຫ້າງລາວນີ້ເນາະ. ເນາະ ມາ ລວມເບິດນີ້ກໍຫຼາຍປີແລ້ວນະຄັນເນາະ. ຫຼາຍປີແລ້ວ. ຕອນຊື້ທຳອິດເທົ່າໃດນະ? ແຕ່ບິດນະ ເທົ່າໃດກໍ 6 ລ້ານ. 6 ລ້ານບໍ່? ໂດຍ. ມັນໃໝ່ຊ່ຳໃດຕອນນັ້ນນະ? ມັນໃໝ່ທີ່ສຸດແຫຼະຕອນນັ້ນ. ໃໝ່ສຸດເລີຍ? ໃໝ່ສຸດເລີຍ. ອໍ ມືສອງເດ້. ອັນນີ້ເປັນລົດລາວບໍ່ ລົດຫວຽດ? ລົດລາວ. ລົດລາວເນາະ. ໂດຍ. ລົດຫວຽດບໍ່ມີແບບນີ້. ໂດຍ. ລົດທີ່ລາວນີ້. ອັນນີ້ເປັນລົດເຄື່ອງຂອງລາວເນາະ. ໂດຍ. ກໍຖືວ່າທົນຢູ່ເດ້ເນາະ. ໂດຍ. ສ້ອມແປງເອົາພີ່ນ້ອງເອີຍເນາະ. ອ້າຍ ພີ່ນ້ອງເອີຍ ເອົາ ກະຕອນນີ້ກະທາງທີມງານເຮົາກະຖືວ່າມີທັງບ່າວຊຽງ 4 ລ້ານກັບ 1000 ເນາະ. ໂດຍ. ສ່ວນບ່າວຈັນມີ 1 ລ້ານ ພີ່ນ້ອງເນາະ ລວມໄປແລ້ວ 5 ລ້ານກັບ 1000 ບາດເນາະ. ໂດຍ. ເອົາ ມື້ນີ້ກະບ່າວບຸນມາ ມື້ນີ້ກະຖືວ່າມີຂ່າວດີມາແຈ້ງຍອດສົມທົບ. ໂດຍ. ເນາະ ເລື່ອງລົດເລື່ອງລາງເຈົ້ານີ້ແຫຼະ. ໂດຍ. ເນາະ ນີ້ພີ່ນ້ອງເອີຍ ຍອດສົມທົບມື້ນີ້ ເປັນຈຳນວນເງິນ 4 ລ້ານກີບເນາະ. ໂດຍ. ລວມເບິດແລ້ວກະ ຕອນນີ້ກະມີຢູ່ 9 ລ້ານກັບ 1000 ເນາະ. ໂດຍ. ໃກ້ແລ້ວພີ່ນ້ອງເອີຍເນາະ ໃກ້ເຂົ້າມາແລ້ວເນາະ ແຕ່ກໍຍັງບໍ່ເຖິງຈຸດທີ່ວ່າຊິໄດ້ຊື້ພີ່ນ້ອງເນາະ ກະມີແຕ່ຕິດຕາມໄປເລື້ອຍໆ ເພາະວ່າທາງເອື້ອຍເພິ່ນຫາກໍຝາກເງິນມາມື້ຄືນນີ້ເນາະ. ມີແຕ່ອັນນີ້ກະບ່າວບຸນເກັບໄວ້ນຳບ່າວບຸນນີ້ແຫຼະ ໂດຍ ຖ້າຮອດມື້ຊື້ມື້ຫຍັງແລ້ວຈັ່ງໄດ້ສົມທົບກັນອີກຄືເກົ່າພີ່ນ້ອງເອີຍເນາະ. ໂດຍ. ນີ້ແຫຼະ 4 ລ້ານກີບນຳບ່າວບຸນນີ້ເນາະ ເກັບໄວ້ນີ້ແຫຼະ. ເປັນຈັ່ງໃດຄວາມຮູ້ສຶກ? ໂດຍ ໃຈ ຊິໄດ້ລົດໃໝ່ແລ້ວ. ໂດຍ ດີໃຈ. ເພາະວ່າລົດນີ້ເຮົາກະຄືເວົ້າຫັ້ນແຫຼະ ມັນໃຊ້ຫຼາຍສິ່ງຫຼາຍຢ່າງເນາະ. ໂດຍ. ຄືພາຫະນະທຳມາຫາກິນ. ໂດຍ. ເນາະ ແຕ່ວ່າເຖິງແມ້ວ່າເຮົາຊິມີຄັນໃໝ່ ຄັນນີ້ກະຊິບໍ່ຖິ້ມເດັດຂາດເນາະ. ໂດຍ. ເພາະວ່າຄັນນີ້ນີ້ຄືຕ້ອງບຸກບືນຂຶ້ນພູເນາະ. ໂດຍ. ຖ້າເຮົາໄດ້ຄັນໃໝ່ມາ ເຮົາກໍຍັງບໍ່ກ້າເອົາໄປລຸຍ. ໂດຍ ຄືເອົາເມຍຄືກັນ. ເຖິງຊິຫຼາຍສ່ຳໃດກໍເມຍເຮົາ. ຄັນເກົ່າຄືເກົ່າ. ເໝືອນເດີມ. ຊິໄດ້ກັບເມຍເຮົາເນາະ. ໂດຍ. ຄືກັນ ໃຜຄືກັນເນາະ ເຮັດໄດ້ຈະງາມກັບເມຍໝູ່ເດ້. ໂດຍ ເນາະ. ນີ້ແຫຼະ ເກົ່າສ່ຳໃດກໍຮັກສາໄວ້ຄືເກົ່າ ເປັນ ໂດຍ ມູນມໍລະດົກຕົກທອດນະ ໂດຍ ເວົ້າງ່າຍເນາະ ສູ້ຊີວິດມານຳກັນ. ໂດຍ. ຕັ້ງແຕ່ຊື້ມານີ້ກໍຈັກປີລະ 2 ປີ 2 ປີຫຼື 3 ປີ ກວ່າແຫຼະ. ກວ່າບໍ່? ສູ້ຊົນມານຳກັນເນາະ. ໂດຍ. ລີນນີ້ກໍກິນແບບວ່າ ທິດໜຶ່ງໃສ່ເທື່ອໜຶ່ງລີນ. ທິດໜຶ່ງໃສ່ເທື່ອໜຶ່ງ. ເອີ ມັນຂຶ້ນພູໄວ ມັນກິນລີນ. ແຕ່ວ່າຍິ່ງຂຶ້ນພູຍິ່ງກິນໄວ. ໂດຍ. ເປັນຄືມື້ນັ້ນນະ ໄປກັບບ່າວຊຽງຢູ່ພຸ້ນ ກໍຄິດວ່າຍັງໄດ້ລີນເດ້. ອັນມື້ນັ້ນຕົກພູເຂົາຫັ້ນບໍ່? ໂດຍ. ອໍ ໂດຍ ເອົາເນາະ ມີແຕ່ລຸ້ນເບິ່ງນຳກັນວ່າຊິໄດ້ມື້ໃດພີ່ນ້ອງເນາະ. ໂດຍ. ເພາະວ່າມັນກໍຍັງບໍ່ພໍ ໂດຍ ເນາະ ມີແຕ່ຕິດຕາມເບິ່ງນຳກັນເນາະ ມີແຕ່ໃຊ້ຄັນເກົ່າໄປກ່ອນ. ໂດຍ. ຮັກສາເອົາໄປກ່ອນ ປ່ຽນ ໂດຍ ໃສ່ລີນເອົານະ ເພາະວ່າລີນນີ້ ກໍມັນຊິເບິດນີ້ກໍຄືມັນສູບມັນຫຼວມເນາະ. ໂດຍ. ມັນກິນອັນນີ້ເນາະ. ໂດຍ. ບໍ່ກິນທັງນ້ຳມັນ ກິນທັງລີນເດ້ນະ ຕອນນີ້ນະ. ໂດຍ. ໄໝ້ເບິດເລີຍ. ໂດຍ. ເວລາແລ່ນນີ້ຄວັນດຳກຸ້ມອອກໄດ້ເນາະ. ໂດຍ. ເດດຳອອກແລ້ວພີ່ນ້ອງເອີຍ. ໂດຍ. ອັນນີ້ຊື້ທັງນ້ຳມັນ ຊື້ທັງລີນນະ. ໂດຍ. ລີນຕຸກໜຶ່ງເທົ່າໃດດຽນ? ລີນ ຕຸກໜຶ່ງ 100,000. ຕຸກລະແສນ. ໂດຍ. ຄັນມັນກິນລີນແບບນີ້ ເຮົາຫາເອົາລີນເກົ່າໃສ່ບໍ່ໄດ້ບໍ່? ລີນເກົ່າລົດເຮົາກໍມັນບໍ່ງາມ. ມັນເພໄວອີກ. ເພໄວອີກເນາະ. ໂດຍ. ໂອ້ຍ ຢ້ານມັນໃສ່ໃຫ້ມັນກິນຊິວະ. ໂດຍ. ມັນກໍເພໄວ ຈັກມັນເຄື່ອງໃນມັນ. ໂດຍ. ໂອ້ ເປັນຫຍັງ ແຮງເພອີກຕິ? ແຮງເພກວ່າເດີມອີກນະ. ຈັກມັນກໍບໍ່ງາມອີກ. ໂດຍ ໂດຍ. ເນີ້ຍ ລົດອັນນີ້ແກ່ກ້ວຍ ແກ່ທຸກຢ່າງເນາະ. ໂດຍ. ຫຼັກໆນີ້ມີແຕ່ກ້ວຍເຫຼືອວະ? ໂດຍ ກ້ວຍກັບຟືນໄຜ່ ຟືນແບບສີດໄຕນັ້ນຫັ້ນ. ຟືນແບບນັ້ນນະ ຟືນເປັນລ້ວນເນາະ. ໂດຍ. ເຮົາຕັດແລ້ວກໍກາຍຍາວຊີ້ເນາະ. ໂດຍ. ແກ່ກາຍຍາວເລີຍ ພໍໄດ້ໃຊ້ວຽກໃຊ້ງານ. ໂດຍ. ຊິຫ່າງສ່ຳໃດກໍລົດຄູ່ໃຈ. ເອົາ ມີແຕ່ຈັ່ງໃດກະຂະຫຍັນເຮັດວຽກເຮັດງານເນາະ. ໂດຍ. ຊ່ວງນີ້ກະກ້ວຍບໍ່ເປັນລາຄາເນາະ. ໂດຍ. ກໍເລີຍບໍ່ໄດ້ໄປຕັດມາຂາຍພີ່ນ້ອງເອີຍ. ໂດຍ. ອັນນັ້ນຕັດມາໄດ້ໃສ ສອງສາມເຄືອໄວ້ວາງຂາຍນະ? ພຸ້ນ ກ້ວຍເຮົາຢູ່ສວນນີ້. ສວນມັນນີ້ບໍ່? ໂດຍ. ຂາຍເບິດຫັ້ນຄິດວ່າຊິໄດ້ຈັກພັນ? ເຄືອ 5,000 10,000 ເທົ່ານັ້ນ. ເຄືອ 5,000 ບໍ່? ໂດຍ. 5,000 10,000 ເບິດຫັ້ນກໍປະມານ 30,000. ໂດຍ. ແບບເງິນລົງເດ້. ແບບລາຄາກ້ວຍມັນລົງໂລລະພັນເດ້. ໂດຍ. ໃຊ່ ໂລລະພັນກີບພີ່ນ້ອງເອີຍເນາະ. ໂດຍ. ກ້ວຍ 100 ໂລ ຕັດໄປ 10 ໂລ. ໂດຍ. ອໍ ເຫຼືອ 90 ໂລ. ໂດຍ. ບັດອັນເຕີມນ້ຳມັນຂຶ້ນໄປ 50,000. ໂດຍ. ໄດ້ຢູ່ 40,000. ໂດຍ. ຄ່າແຮງ ຄ່າອັນເຮົາເຮັດສວນກ້ວຍກໍບໍ່ໄດ້ເນາະ. ໂດຍ. ຫຼຸບພີ່ນ້ອງເອີຍເນາະ ມີແຕ່ແນວຖືກໆເນາະ ມັນກໍຖືກເນາະ. ໂດຍ. ກ້ວຍກໍຖືກ ລາຄາແບບວ່າບໍ່ເປັນລາຄາເບິດເລີຍ. ແບບນີ້ກໍຄົນທີ່ວ່າເຮັດສວນກ້ວຍສວນມັນກໍບໍ່ຄ່ອຍໄດ້ເງິນເນາະ. ໂດຍ. ມີແຕ່ລົງທຶນແລ້ວກໍແຮງ. ໂດຍ. ແທບຊິບໍ່ໄດ້ກັບມາເລີຍ. ໂດຍ. ແທບຊິບໍ່ເຫຼືອຫຍັງເລີຍນະພີ່ນ້ອງ. ໂດຍ. ມັນນີ້ກະຈັກເດືອນບໍ່ຊິໄດ້ຖອນ? ຈັກແຫຼະ. ເນົ່າບໍ່ໄດ້ຈັກບໍ່? ມັນລາຄາມັນກໍໂລລະພັນ ບໍ່ຮອດໃຊ້ຊ້ຳດຽວນີ້. ມັນລົງອີ່ຫຼີ ໝູ່ນີ້ບໍ່ໄດ້ຄົນເລີຍ ຄູ່ເຮືອນເລີຍ. ເລີຍມັນຈັກແນວໃດເລີຍມັນ. ໂດຍ ໂດຍ. ຄິດໂລລະພັນ ສົມມຸດວ່າເຮົາໄດ້ 10 ໂຕນແທນ. ໂດຍ. ຄ່າລົດອີກລ້ານໜຶ່ງ. ຄ່າອັນລົດແກ່ຫັ້ນບໍ່? ຄ່າເຂົ້າກິນອີກ 2 ລ້ານພຸ້ນລະ. ແບບຄົນຮອດເປັນ 60 70 ຄົນພຸ້ນ ໄປຂຶ້ນມັນ ເທື່ອໜຶ່ງຫັ້ນບໍ່? ໂດຍ. ເຮົາຈຶ່ງເສຍຊ່ຳນັ້ນເດ້ ລ້ານໜຶ່ງນັ້ນກິນແຕ່ເຊົ້າ ແລະປະມານ 12 ໂມງກໍກິນອີກ. ເຂົ້າ. ໂດຍ. ຊື້ແນວຢູ່ແນວກິນ. ໂດຍ. ກໍຊື້ນ້ຳຫວານແດ່. ຊື້ນ້ຳຫວານ. ໂດຍ. ເປັນນ້ຳເປັບຊີວ່າຊັ້ນຊະ. ໂດຍ. ເປັບຊີ ນ້ຳຂຽວ ນ້ຳແດງ. ໂດຍ. ນີ້ແຫຼະ ເຮົາຊື້ເປັນຕຸກໃຫຍ່ ແລ້ວກໍໃສ່ເອົານ້ຳກ້ອນໄປກິນເນາະ. ໂດຍ. ແລ້ວກໍຕອນແລງອີກ ຄັນເຂົາຂຶ້ນບໍ່ແລ້ວ ຍັງຈະຊື້ໃຫ້ອີກ ຂອງກິນ. ໂດຍ. ຂອງກິນອີກ. ໂດຍ. ຈຶ່ງມັນຄືເດ້ ມັນຈຶ່ງເໝາະສົມໃນໂຕເຮົາ. ບັດເທື່ອໜ້າເທື່ອໃນເຂົາຈຶ່ງມາອີກ ສ່ວນເຮົາ ເຂົາຈຶ່ງບໍ່ໄດ້ປະບໍ່ໄດ້ຫຍັງເຮົາ. ເຮົາແຮ່ງກະແຕັກຜູ້ດຽວນີ້ ແບບເອົາໃຈໝູ່ຫັ້ນ ໝູ່ກໍຄືກັນເອົາໃຈເຮົາ. ໂດຍ. ເຮັດມາຊວນເຮົາ ເຮົາຕ້ອງເຮັດດີ ມາຊວນເຂົາ ເຂົາຕ້ອງເຮັດດີ ເຮັດແບ່ງກັນແນວນີ້. ແຕ່ເຮົາບໍ່ໄດ້ເຮັດແບບນີ້ ໝູ່ຄູ່ກັບເຮົາບໍ່ມີ. ໂດຍ ໂດຍ ໂດຍ. ເຮົາແຮ່ງກະແຕັກແຫຼະຜູ້ດຽວໆ. ເອົາໝູ່ເທົ່າໃດ ຂ້ອຍເອົາໝູ່ສອງສ່ວນ ໝົດໄປໝົດສອງສ່ວນ ແຕ່ໝູ່ໄປຂ້ອຍມື້ໜຶ່ງ ກໍສົມມຸດວ່າເຫັນ ຂ້ອຍນີ້ສອງສ່ວນກໍສີ່ມື້. ມື້ໜຶ່ງຄົນ ມື້ໜຶ່ງກໍຂຶ້ນ. ແຕ່ເຂົາໄປສີ່ຄົນເດ້ ຢູ່ເຮືອນເຂົາກໍຄົບເລີຍ. ຂ້ອຍຕ້ອງໄປເອົາຕະຫຼອດ ສ່ວນໜຶ່ງຮອດເຮັກຕາປາຍ ຍິງໆ ຮອດ 2 ເຮັກຕາກໍໄປ. ບາງເທື່ອສວນເພິ່ນນີ້ໃຫຍ່ກວ່າສວນເຮົາເນາະ. ໃຫຍ່ເອີຍ ເວົ້າສວນເຂົາຮອດ 2 ເຮັກຕາພຸ້ນ ກໍໄປ ບໍ່ເປັນຫຍັງ. ເພາະວ່າເຮົາຢາກໄດ້ແຮງເຂົາ. ແມ່ນໆ. ຖ້າເຮົາບໍ່ໄດ້ເຮັດແນວນັ້ນ ຜູ້ດຽວເຮົາຈັກຊິກົນແນວໃດ ຖອນບໍ່ໄດ້ເນາະ. ໂດຍ. ຈິງໆກໍເອົາ ຄິດດີໆ ຈິງໆກໍ 300 ໂລ ເອົາມື້ໜຶ່ງນະ ເຈົ້າຊິກົນແນວໃດຜູ້ດຽວ ບໍ່ໄດ້ເນາະ. ທັງຊິມັດລົດຈັກແດ່ ເອົາ ນີ້ພໍໄດ້ມີແຮງມີຫຍັງ ຈະຫາອາໄສແຮງ. ໂດຍເຈົ້າ. ເອົາ ເຮັດໄປແຫຼະເນາະ. ໂດຍ. ລູກເມຍກໍທັນໄດ້ມີ ລາວກໍໄດ້. ໂດຍ. ເນາະ ຄ່ອຍເຮັດຄ່ອຍຫາ. ໂດຍ. ຊາຍໂສດພີ່ນ້ອງເອີຍເນາະ ໝູ່ຄູ່ກໍຖືວ່າເອົາລູກເອົາເມຍຫຼາຍຄົນແລ້ວລາວວ່າ. ໂດຍ. ເນາະ ສ່ວນບ່າວສອນກໍຍັງນີ້ແຫຼະ ຢູ່ກັບມໍເຕີໄຊຫ້າງ ມໍເຕີໄຊຫ້າງ ມັນລຸລັງເນາະ ເວລາມັນພັງກໍແປງຢູ່ທຸກວັນ. ຕາຍແລ້ວ. ເອົ້າ ເວົ້າຫຼາຍຢ່າງ ນີ້ກໍແປງເລີຍນີ້ ເນາະ ແປງແລ້ວບໍ່? ໂດຍ ໂດຍ. ແປງເຮືອນອາເຕ້ຫັ້ນ ໝົດເທົ່າໃດ 250,000 ແປງຄັ້ງໜຶ່ງເດ້. ກະບິວມັນເສື່ອມເດ້ ມັນເສື່ອມ ມັນຫັນໃຈບໍ່ໄດ້. ໂດຍ. ກະບິວນ້ຳມັນນັ້ນຫວາ? ໂດຍ ກະບິວນ້ຳມັນນີ້. ແປງເຄື່ອງອາໄຫຼ່ຢູ່ໃນ. ໂດຍ. ມັນແບບກິນນ້ຳມັນແຮງ. ແມ່ນແຫຼະ ມັນກິນນ້ຳມັນເປືອງ. ໂດຍ. ເນາະ ທັງສະເຕີໃຫຍ່ ສະເຕີໃຫຍ່ມັນກໍເປືອງອີກ. ໂດຍ. ເນາະ ກັບ ຖ້າເຮົາບໍ່ໄດ້ແປງ ຕີນນ້ຳນີ້ກໍ ໂດຍ ແລ່ນນຳທາງນີ້ກໍເປືອງອີກ. ໂດຍ. ຖ້າເຮົາບໍ່ໄດ້ໃສ່ 10 ພັນ ແບບເຮົາບໍ່ໄດ້ແປງໃສ່ 10 ພັນ ຮອດບ້ານດົງໝົດເລີຍ. 10 ພັນ. ນີ້ເຮົາແປງຄືນຕົວນີ້ ມັນຈຶ່ງໄດ້ທັງກັບທັງເມືອເດ້. 10 ພັນ 10 ພັນແລ່ນຮອດບ້ານດົງເບິດເລີຍ ກໍໂພດເນາະ ພີ່ນ້ອງເອີຍເນາະ. ໂດຍ. ມັນເປືອງໄດ້ນະ ໂພດເນາະ. ເອົາ ຊັ້ນເນາະ ມີແຕ່ບ່າວບຸນກໍຊິໃຫ້ທາງນ້ອງເພິ່ນ ອັນວ່າຝາກຂອບມຸກຂອບໃຈທາງ ອັນວ່າເຈົ້າຂອງເງິນນີ້ແຫຼະ ພີ່ນ້ອງເອີຍເນາະ. ໂດຍ. ທາງເອື້ອຍຄົນເກົ່າຄົນເດີມທີ່ວ່າບ່າວບຸນເຄີຍຊື້ເຂົ້າຊື້ນ້ຳ ແລ້ວກະມອບເງິນໃຫ້ແຫຼະເນາະ. ໂດຍ. ເປັນທາງເອື້ອຍສິງ ປະຖຳມະວົງເນາະ. ໂດຍ. ໄດ້ຝາກເງິນມາຮ່ວມສົມທົບຊື້ລົດຈັກໃຫ້ກັບເຈົ້າເດີ. ໂດຍ. ມີແຕ່ໃຫ້ນ້ອງຝາກຂອບມຸກຂອບໃຈທາງເອື້ອຍເພິ່ນແດ່ເດີ. ໂດຍ. ໂດຍ. ຂອບໃຈຫຼາຍໆເດີ ທາງເອື້ອຍທັນວົງ ຂໍໃຫ້ຢູ່ດີມີແຮງ ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ໄປໃສມາໃສ ຂໍໃຫ້ມີຄົນເບິ່ງແຍງເດີ ຂໍໃຫ້ສຸຂະພາບ ທີ່ຈິງຂໍໃຫ້ສຸຂະພາບແຂງແຮງໝົດທຸກຄົນເລີຍ. ໂດຍ. ກັບທຸກຄົນ FC ແລ້ວກໍປ້າລຸງທຸກຄົນ ຂໍໃຫ້ຢູ່ດີມີແຮງໝົດເລີຍເດີ. ສາທຸ ເນາະ. ເອົາ ມີແຕ່ເກັບໄວ້ກ່ອນ. ໂດຍ. ບໍ່ຮູ້ວ່າຍອດມັນຊິພໍມື້ໃດ ພີ່ນ້ອງເອີຍເນາະ. ໂດຍ. ເພາະວ່າຕອນນີ້ກໍມີຫຼັກໆກໍທັງບ່າວບຸນກັບບ່າວຊຽງເນາະ. ໂດຍ. ທີ່ວ່າມີຍອດໃຫຍ່ແດ່ຕອນນີ້ເນາະ. ໂດຍ. 4 ລ້ານເນາະ ທາງບ່າວຊຽງກໍ 4 ລ້ານກັບ 1 ພັນ ທາງບ່າວຈັນກໍ 1 ລ້ານເນາະ. ໂດຍ. ເອົາ ຕິດຕາມເບິ່ງນຳກັນວ່າຊິໄດ້ລົດແບບໃດເນາະ ເພາະວ່າເຮົາກະເອົາລາຄາທີ່ມັນຍ່ອມເຍົາຫັ້ນແຫຼະ ພີ່ນ້ອງເນາະ. ເພາະວ່າຊິເອົາລາຄາຕົວນັ້ນມັນກະເຮົາສູ້ບໍ່ໄຫວເນາະ. ໂດຍ. ແບບໃດກໍໄດ້ເນາະ ສອນເນາະ. ໂດຍ. ຂໍແຕ່ມັນດີກວ່າເກົ່າເນາະ. ໂດຍ. ຕອນນີ້ມັນກະເປັນມໍລະດົກຕົກທອດໄວ້ບຸປ່າຄືເກົ່າເນາະ. ໂດຍ. ເວລາເຮົາໄປຖະໜົນອັນນີ້ ເຮົາກະໄດ້ລົດໃໝ່ ເຮົາກໍຂີ່ລົດໃໝ່ ມັນກໍຊິບໍ່ເປືອງນ້ຳມັນ ແລ້ວກໍ ໂດຍ ຊິບໍ່ເພເນາະ. ໂດຍ. ນີ້ໄປບ້ານດົງກໍ 10 ພັນ ມາຮອດເຮືອນກໍໝົດ. ຄັນລົດໃໝ່ຮອດສາມເທື່ອສີ່ເທື່ອໄປ. ໂດຍ. ເວລາເຮົາໄປຊື້ເຄື່ອງນ້ຳ ແມ່ນ ເຄື່ອງໃນເຮົາເປັນ ອັນນີ້ແລ່ນ 10 ພັນຮອດບ້ານດົງເບິດ ພີ່ນ້ອງເອີຍເນາະ. ບໍ່ໄດ້ເຮັດຫຍັງເດ້ ສະເຕີໃຫຍ່ແດ່ ບໍ່ໄດ້ເຮັດຫຍັງເດ້ ເຕີມແຕ່ນ້ຳມັນແຫຼະ ພີ່ນ້ອງເອີຍເນາະ. ຂຶ້ນພູເຫັນເຮົາອາມຽນຢູ່ຕຽງຕະຫຼອດ ບໍ່ໄຫວ. ເວລາໃຊ້ງານ ຊິແກ້ນັ້ນແກ້ນີ້ຈຶ່ງແກ້. ມັນໜັກເດ້. ໂດຍ ໂດຍ. ໄປຊະພີ່ນ້ອງເນາະ ສຳລັບຄລິບນີ້ ບ່າວບຸນກໍລ່ຳລາແດ່ເດີເນາະ. ຈັ່ງໃດກໍພົບເຈີກັນໃໝ່ ກ່ອນອື່ນກໍ ໂດຍ ຂອບຄຸນທາງເອື້ອຍສິງ ປະຖຳມະວົງເດີເນາະ ໄດ້ຝາກເງິນມາຮ່ວມສົມທົບ ຊື້ລົດໃຫ້ກັບນ້ອງຊອນ ຫຼືວ່າບ່າວຊອນເນາະ ກໍຂໍໃຫ້ເອື້ອຍຢູ່ດີມີແຮງ ສຸກກາຍສະບາຍໃຈເດີເນາະ ວ່າເອື້ອຍຊິເຮັດທຸລະກິດການງານໃດກໍຂໍໃຫ້ລາບລື່ນ ຮຸ່ງເຮືອງ ຈະເລີນກ້າວໜ້າໃນໜ້າທີ່ການງານ. ສິ່ງສຳຄັນກໍຄືຂໍໃຫ້ສຸຂະພາບຮ່າງກາຍແຂງແຮງ ຢູ່ເຢັນເປັນສຸກ ພ້ອມດ້ວຍຄອບຄົວເດີເດີ ເດີນທາງໄປໃສມາໃສໃຫ້ຕະຫຼອດປອດໄພ. ສາທຸເນາະ. ໄປ ຈັ່ງໃດກໍພົບເຈີກັນໃໝ່ ສຳລັບມື້ນີ້ໄປກ່ອນ ພົບເຈີກັນໃໝ່ເດີ ພໍ່ແມ່ພີ່ນ້ອງ ຫຼືວ່າ FC ທີ່ເຂົ້າມາຕິດຕາມ ແລະ ຮັກແພງເນາະ. ໄປກ່ອນ ໂດຍ ສະບາຍດີພີ່ນ້ອງເອີຍ. ໄປເຮົາເນາະ ໂດຍ ເກັບແອ້ລົດຕິດບໍ່ໄດ້ແລ້ວນີ້ ພີ່ນ້ອງເອີຍ. ໝໍຕາໃສ່ຫາງ ໝໍຕາໃສ່ຫາງ ມັນລຸລັງ ຈັກຊິແມ່ນຫຼືບໍ່ ຝົນກໍຊິມາບັດນີ້ເນາະ. ໂດຍ ໂອ້ຍ ຜູ້ມືດມາແລ້ວພີ່ນ້ອງເອີຍເນາະ. ໄປ ເຂົ້າອູ່ ເຂົ້າອູ່ ໂອ້ ເຂົ້າໝ່ອງຈອດກ່ອນ ຕິດບໍ່ໄດ້ຊ້ຳພີ່ນ້ອງເອີຍເນາະ.